ຝົນຕົກ. ເອົາຝົນ ເອົາຝົນ ເຊົາຝົນ ເຊົາຝົນ. ວ່າຊິໄປຖ່າຍຄລິບຝົນຕົກເນາະ ເຂົາເຈົ້າເຊົາຢູ່ທາງນັ້ນກໍມີ. ມາກິນຂອງກິນນ້ຳ. ສະບາຍດີຕອນແລງທຸກຄົນ. ຄລິບນີ້ເຮົາພາອັບເດດເບິ່ງແລວທາງລົດເມດ່ວນ BRT ເນາະ. ຕອນນີ້ອອກຈາກຖະໜົນອາຊຽນເຕ 2 ໄປທຸກຄົນ. ຝົນຕົກ. ເມື່ອກີ້ເຂົ້າໄປເຊົາຝົນຢູ່ນະ. ນີ້ແດດອອກແລ້ວບັດນີ້. ຝົນຕົກ ຝົນຕົກ. ທັກທາຍທຸກທ່ານໃນຍາມແລງຂອງວັນທີ 17 ເດືອນ 9 2025 ເນາະ. ໄປເລີ່ມແຕ່ເຂດຊ້າງສາມຫົວນີ້ໄປດີກວ່າເນາະ. ຂາຍງາມໄວ້. ຕອນນີ້ໄປສອດໃສ່ເຂດຊ້າງສາມຫົວ ເຂດສວນພະຍາຟ້າງຸ່ມ ຢຽບລົງໄປພຸ້ນລະ. ຝົນຫາກະເຊົາຕົກເມື່ອກີ້ ແຕ່ວ່າຕອນນີ້ກໍຍັງຍິບໆຢູ່ເນາະ. ອັນນີ້ເຮົາຍັງຢູ່ເຂດບ້ານໜອງດ້ວງເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອັບເດດເບິ່ງແລວທາງລົດເມດ່ວນ BRT ໃນແລງຂອງມື້ນີ້. ໂອ້ ເສັ້ນທາງເສັ້ນນີ້ລົດຕິດ. ໂອ້ໂຫ ຕິດຫຼາຍເລີຍ. ໂອ້ໂຫ ຕິດຍາວໄປລຸ່ມ. ໂອ້ ເຮົາຊິຂ້າມໄປທາງນັ້ນໄດ້ບໍ່? ໂອ້ ອັນນີ້ເພິ່ນເຮັດໃໝ່ເດ້ ມີແລວທາງສະຫງວນແລ້ວນີ້. ລົດນີ້ຕິດຍາວລົງໄປຮອດວັດໄຕພຸ້ນແຫຼະ. ເຈົ້າເອົານີ້ມາວາງ. ຫຼາຍເລີຍ. ໂອ້ ຕົ້ນໄມ້ນ້ຳຢົດປົບໆໆໆ. ອັນນີ້ໜ້າຈະໄປໄດ້ຢູ່ເນາະ ເພິ່ນຍັງບໍ່ໄດ້ໃສ່ອັນນັ້ນເດ້. ເຍອະ ໂອ້ ຖ້າເພິ່ນເຮັດແລ້ວມາບໍ່ໄດ້ເດ້ ມາແບບນີ້ນະ. ຜູ້ໃດເຂົ້າມານີ້ກໍແມ່ນຖືກເພິ່ນປັບໃໝໂລດແຫຼະ. ນີ້ເພິ່ນກຳລັງແປງຢູ່ນີ້. ໂອ້ ລົດຕິດຫຼາຍເວີຍ ລົງໄປວັດໄຕພຸ້ນນະ. ນີ້ ດ້ານນີ້ເພິ່ນກໍສະຫງວນໄວ້ແບບນີ້. ໂອ້ ອັນນີ້ໃສ່ອັນນີ້ແລ້ວເນາະ ໃສ່ອັນກັ້ນໄວ້ແລ້ວ. ພາທຸກທ່ານເລາະລົງໄປ. ໂອ້ ຝົນຫາກະເຊົາ. ແລວທາງລົດເມດ່ວນ BRT ລ່າສຸດເນາະ ອັບເດດພາຊົມ. ອັນນີ້ຖະໜົນສຸພານຸວົງ ຕໍ່ໃສ່ຖະໜົນເສດຖາທິລາດ ຕໍ່ໃສ່ຖະໜົນໜອງບອນ ສອດອອກປະຕູໄຊ ເຂົ້າສູ່ຖະໜົນໄກສອນພົມວິຫານເນາະ. ນີ້ ຕົວນີ້ຮອດນີ້ ສະຖານີ ຕົວນີ້ຍັງບໍ່ທາສີເນາະ. ມີຈຸດຂາຍປີ້ນຳຢູ່ເບື້ອງຊ້າຍມືເຮົາ. ຊື່ໆເລີຍ. ໂອ້ ລົດຫຼາຍເດ້ ຍາມແລງມາ ໂມງເລີກວຽກເດ້. ອ້າວ ຝົນຕົກອີກວະນີ້ ປົກແປັກ ປົກແປັກລົງມາແລ້ວ. ນີ້ທາງໜ້ານີ້ສອດໃສ່ຖະໜົນອັນນັ້ນແລ້ວ ສອດໃສ່ຖະໜົນເສດຖາທິລາດແລ້ວ. ໂຕນີ້ເພິ່ນບໍ່ໄດ້ເປີດໄຟແດງໄຟຂຽວ ຄ່ອຍໄປໄດ້ຢູ່. ໂອ້ ທາງນີ້ເພິ່ນປິດເນາະ ບໍ່ໃຫ້ຜ່ານ. ນີ້ລ່າສຸດເຂດຖະໜົນເສດຖາທິລາດ ໜ້າວັດອິນແປງ ອົງຕື້ມີໄຊ ລົງໄປທາງໜ້າເຮົານີ້ ລ່າສຸດຂອງມື້ນີ້ເນາະ. ມື້ນັ້ນເຮົາມາເພິ່ນຄືວ່າກາງອັນນີ້ໃສ່ ເອົາອອກແລ້ວເນາະ ນີ້ເນາະ. ມື້ນັ້ນເຮົາມາຄືວ່າເຫັນເພິ່ນໃສ່ອັນນັ້ນນະ ເປັນອັນວາງເລນນະ ໜ້າຈະມີການປ່ຽນແປງ. ມື້ນັ້ນເຮົາມາກາງຄືນເນາະ ເຮົາເຫັນເພິ່ນເອົາອັນນັ້ນໃສ່ ນີ້ເປັນໄປສອງດ້ານເລີຍ. ເອົາອັນນີ້ລະຕັດສິນໃຈເລີຍ ຖ້າທ່ານໃດແລ່ນມານີ້ຕ້ອງໄດ້ເບິ່ງປ້າຍເບິ່ງຫຍັງເລີຍ ແລ່ນຊື່ເລີຍບໍ່ໄດ້. ໂຕນີ້ຈະຢູ່ກາງທາງເລີຍ ໂຕນີ້ ໂຕນີ້ມັນເປັນທາງລົງຢ່າງດຽວເດ້. ອັບເດດລ່າສຸດ ເຂດວັດອິນແປງ ວັດອົງຕື້ລົງມານີ້. ໂອ້ ລົດຕິດ ຄ່ອຍປຶດໆໄປນີ້ແຫຼະ. ໂອ້ ບັນຍາກາດພໍດີເລີຍເນາະ ຝົນຫາກະເຊົາຕົກ. ມັນບໍ່ຮ້ອນ ຊຸ່ມເຢັນດີເລີຍ ບໍ່ມີຂີ້ຝຸ່ນອີກ. ພວກແຂກຕ່າງປະເທດຢູໂຣບ ເຂດນີ້ແຂກຢູໂຣບຫຼາຍ. ເຈົ້າໜ້າທີ່ເພິ່ນ ມັນເປັນທະນາຄານເນາະ. ແຂກນັກທ່ຽວກໍຫຼາຍ. ເສົານີ້ຫຍຸ້ງຍາກ ຍາກຢູ່ເລີຍ. ເສົາໄຟນີ້ ສາຍໄຟນີ້ເພິ່ນກໍເອົາລົງດິນເນາະ ແຕ່ລະເບິ່ງຕົວຈິງກ່ອນ ເພິ່ນຈະເອົາລົງໃຫ້ມັນພ້ອມພຽງໂຄງການຕົວນີ້ບໍ່ ຫຼືຈັ່ງໃດ ຫຼືວ່າມີອີກໂຄງການຕົວໜຶ່ງຕ່າງຫາກບໍ່ເນາະ ທີ່ເອົາເສົາໄຟລົງດິນນະ ເອົາສາຍໄຟລົງດິນນະ. ໂອ້ ຝົນນີ້ມັນຍັງບໍ່ເຊົາລອຍເລີຍທຸກຄົນ ຍັງຕົກມຶບໆໆຢູ່. ແຕ່ກໍໄປໄດ້ຢູ່ເນາະ. ເຂດທາງໜ້ານີ້ເຂົາເຈົ້າກໍກຳລັງແປງຢູ່. ມີເຂດນ້ຳພຸ ໂອ້ ນ້ຳພຸນີ້ເປີດໄວເນາະ ເປີດນ້ຳໄວເລີຍ. ເຂດນີ້ມັນກຳລັງລົງຢາງກັນ. ນີ້ໄປໄດ້ສອງດ້ານນີ້ກໍໄດ້. ເຂດໂຮງແຮມລ້ານຊ້າງນີ້ຈະມີເສົາໄຟຢູ່ ມີຖະໜົນ ຖະໜົນອັນນີ້ທຸກຄົນ. ຖະໜົນເສດຖາທິລາດນີ້ຈະມີສະຖານີຢູ່ກາງທາງແບບນີ້. ຖະ ຢູ່ກາງທາງໝົດເນາະ ແຕ່ວ່າໂຕນີ້ເປັນເສັ້ນທາງລົງຂຶ້ນຢ່າງດຽວນະ ເປັນເສັ້ນທາງເລນດຽວ. ໂອ້ ທາງນັ້ນຕຶກອາຄານເກົ່າ ເຮັດມາເປັນຮ້ານກາເຟ ຮ້ານຫຍັງ ຫຍັງປະມານນີ້ແຫຼະ. ແລ້ວຊ່ວງນີ້ເພິ່ນແປງທາງກໍເລີຍປິດນະ. ໂອ້ ເປີດຢູ່ເດ້ ບໍ່ໄດ້ປິດເດ້. ໂຮງແຮມ ໂອ້ ໂຮງແຮມຕົວນີ້. ອັນນີ້ເຂດເມືອງຈັນທະບູລີທຸກຄົນ. ພາອັບເດດ ພາຊົມໄປ. ໄປທັນບໍ່ທຸກຄົນ? ໄຟຂຽວ ໄຟຂຽວ. ຕ້ອງຕັ້ງຄ້າງກ່ອນ. ໂອ້ ມານີ້ເພິ່ນໂຄນີ້ແລ້ວລະ ແລ້ວແບບນີ້. ອັບເດດແລວທາງລົດເມດ່ວນ BRT ລ່າສຸດ. ລົດເມດ່ວນເພິ່ນຈະແລ່ນບົນລ້ຽວເມື່ອກີ້ຫັ້ນ ແຕ່ວ່າເຮົາລ້ຽວບໍ່ໄດ້ ເຮົາຕ້ອງໄດ້ມາທາງນີ້ກ່ອນ. ແຕ່ວ່າລົດເມເພິ່ນອາດຈະແລ່ນນອກແລວທາງແດ່ເນາະ ບໍ່ແມ່ນແລ່ນແຕ່ແລວທາງ ອັນລົດທີ່ເພິ່ນເຮັດເປັນທາງເນາະ. ມັນຈະມີນອກແລວທາງນຳ ແລ້ວກໍໃນແລວທາງນຳ ແຕ່ວ່າໃນແລວທາງນັ້ນຈະລາຄາຖືກກວ່າອັນນອກແລວທາງເນາະ. ເຮົາຈະໄປລ້ຽວທາງໜ້າ. ໂອ້ ຢູ່ນີ້ມີການເຮັດໃໝ່ເດ້. ບໍ່ເປັນເຮັດຫຍັງ ຕົວເກົ່າທັບເລີຍ. ໂອ້ ເຮົາຕ້ອງລ້ຽວເບື້ອງນັ້ນເດ້. ນ້ຳມັນຈະອອກມານີ້ທຸກຄົນ ລົດມັນມີດ່ວນນະ ອອກມານີ້ແລ້ວກໍຊອດມານີ້ ເຂົ້າສູ່ຖະໜົນອັນນ່າ ໜອງບອນນີ້ເນາະ ໄປຊອດໃສ່ຕູໄຊ ຊອດໃສ່ນັ້ນພຸ້ນແຫຼະ. ໂຕນີ້ລົດເມໜ້າຈະແລ່ນຢູ່ສອງຂ້າງ ແລ້ວລົດທົ່ວໄປແລ່ນຢູ່ຄູ່ກາງທາງ. ໂຕທີ່ມັນເຮັດເປັນແລວທາງ ໄປທາງຫຼັງ ທາງໜ້ານີ້ເຂດຕະຫຼາດເຊົ້າລະ. ມາອັບເດດພາຊົມລ່າສຸດເນາະ. ລ້ຽວຂວາລົງໄປ ເມື່ອກີ້ຈະໄປຊອດໃສ່ຖະໜົນພູວຽງ. ນີ້ ອັນນີ້ເຂດຕະຫຼາດເຊົ້າ ອັນນີ້. ເປັນຖະໜົນໜອງບອນເດີທຸກຄົນ. ເພິ່ນຈະເຂັ້ມງວດເນາະ ເລື່ອງອັນນ່າ ການຈອດລົດຈອດຫຍັງຢູ່ຕາມແຄມທາງເຂດນີ້ນະ. ນີ້ເພິ່ນຈະມີແຈ້ງການມາ ຄືຕົວຂ້າງໜ້າເຮົານີ້ ດຽວມາອ່ານເບິ່ງ ເພິ່ນຂຽນໃສ່ ດຽວມາເບິ່ງ ຂ້າງໜ້າຈະມີໄດ້ບໍ່? ຈອດນີ້ກໍໄດ້. ຈອດໄດ້ສຳລັບລູກຄ້າແວ່ນຕາ ເພິ່ນສະຫງວນເນາະ. ດຽວເຮົາມາເບິ່ງນີ້ເດ້. ເຂດນີ້ເພິ່ນຈະບໍ່ໃຫ້ລົດຈອດຢູ່ສອງຂ້າງທາງນີ້ ແລ້ວກໍບໍ່ໃຫ້ຂາຍເຄື່ອງເນາະເຂດນີ້. ເພິ່ນຈະເຂັ້ມງວດເລື່ອງກົດລະບຽບເນາະເຂດນີ້. ເພິ່ນຈະມີແຈ້ງການມາໄວ້ນີ້ເລີຍ. ດຽວມາເບິ່ງແຈ້ງການນີ້ ແຈ້ງການກະຊວງໂຍທາ ແລະ ຂົນສົ່ງເນາະ. ເຖິງພະນັກງານ, ຄູອາຈານ, ນັກຮຽນ, ນັກສຶກສາ, ບໍລິສັດ, ວິສາຫະກິດ, ຮອດຈອດເຮືອນປະຊາຊົນ, ພໍ່ຄ້າຊາວຂາຍ ໃນເລື່ອງການຈອດລົດຢູ່ຖະໜົນໜອງບອນ ແຕ່ເຂດສະຖານທູດຝຣັ່ງ, ລານຈອດລົດຕະຫຼາດຂົວດິນ, ສາມແຍກພູຊຳ ແລ້ວກໍທ່າຫ້ອງວ່າການນະຄອນຫຼວງ ມັນຈະມີແບບນີ້ເນາະທຸກຄົນເນາະ. ຫ້າມຈອດຢູ່ຕາມແລວທາງໂຕນີ້. ດຽວເຮົາເລາະໄປທາງໜ້າພຸ້ນຕໍ່ ມັນຊິຄ່ຳ. ອັບເດດໄປທຸກຄົນເນາະ ແລວທາງລົດເມ ເຂດນີ້ເຂດບ້ານໜອງຈັນ ເມືອງຈັນ. ໜອງຈັນນີ້ ໂອ້ ທາງນັ້ນນ້ຳຂຶ້ນເລີຍ. ໜອງຈັນນີ້ໜ້າຈະຂຶ້ນກັບສີສັດຕະນາກ. ນີ້ບັນຍາກາດຢູ່ໜອງບອນເນາະ ຖະໜົນໜອງບອນ. ແຕ່ທາງຫຼັງເຮົາມາເນາະ ເພິ່ນບໍ່ໃຫ້ຈອດລົດຢູ່ຕາມແຄມທາງ ບໍ່ໃຫ້ ນີ້ເພິ່ນແຈ້ງການໃຫ້ຂາຍເຄື່ອງ ຕັ້ງແຕ່ນັ້ນພຸ້ນແຫຼະ ບອດນະ. ເອີຍ ເພິ່ນໃສ່ຢາງໃໝ່ຫວາ ຫຼືວ່າມັນຍັງດຳ ປູຢາງມາຕ່ອຍໃໝ່ບໍ? ຈັດສັນກົດລະບຽບໃໝ່ເນາະ. ລ້ຽວຂວາເມື່ອກີ້ນີ້ຈະໄປຖະໜົນອັນນັ້ນ ຖະໜົນອັນນ່າ ດົງປະລານ. ອັນນີ້ເຂດວັດທາດຝຸ່ນເນາະ ເບື້ອງນັ້ນທາດຝຸ່ນ. ເຮົາຈະລ້ຽວທາງໜ້ານີ້ເນາະ. ໂອ້ ລົດຫຼາຍຢູ່ທີ່ສະຖານີໜຶ່ງ. ໂອ້ ລົດຕິດ. ເຮົາອອກໄປທາງນີ້ໄດ້ບໍ່? ເຮົາຈະເຂົ້າໄປທາງປະຕູໄຊເນາະ. ມັນຈະມານີ້ແຫຼະ ລົດຄັນນີ້ທຸກຄົນ. ນີ້ທາງໜ້າປະຕູໄຊ. ອັບເດດແລວທາງລົດເມດ່ວນ BRT ລ່າສຸດ. ໂອເຄ ປະຕູໄຊແລ້ວບາດນີ້ ມັນຈະຍາວລົງໄປຮອດຖະໜົນໄກສອນ ພົມວິຫານພຸ້ນລະ. ໂອ້ ເປີດລຳໂພງ ໂດດ. ປ້າຍໜັງສືສີແດງເນາະ ເຮົາສັງເກດເບິ່ງ ເພິ່ນໃສ່ຄຳຂວັນເນາະ ຢູ່ຕາມເສົາໄຟນະ ເດ ນີ້ຄຳຂວັນກອງປະຊຸມຂອງຄະນະພັກນະຄອນຫຼວງ. ນີ້ ຢູ່ນີ້ສະຖານີໜຶ່ງເນາະ ຫຼຸດທ້າຍປີນຳໃນສະຖານີປະຕູໄຊ. ຖ້າຢູ່ແຄມທາງແບບນີ້ນະ ຂຶ້ນລົດງ່າຍເນາະ ລົດມາຈອດແອບແລ້ວກໍຍ່າງຂຶ້ນເລີຍ. ແຕ່ຫຼາຍຈຸດເພິ່ນເອົາໃສ່ຢູ່ກາງທາງ ຕ້ອງໄດ້ຂ້າມທາງຂຶ້ນໄປຫາລົດ. ເຮົາຈະໄປຊື້ຈຶ່ງລ້ຽວມາ ຄ້ານລໍຈອດໄຟແດງ. ໂອ້ ທາງໃນກໍລົດຕິດເລີຍ ຖະໜົນ 23 ສິງຫາ. ບ້ານໂພນໄຊ ໂພນໄຊນີ້ເມືອງໄຊທານີ ເມືອງໄຊເສດຖາ. ຈະລ້ຽວເບິ່ງນັ້ນໄດ້ບໍ່? ຈຸດໄຟແດງ. ໂອ້ ເຂົາຈອດຫັ້ນກໍລໍລະ ແປັບດຽວໜຶ່ງເນາະ. ທາງນັ້ນປະຕູໄຊ ເຮົາແນມໄປໃຫ້ເພິ່ນເປີດນ້ຳພຸເຍີບໆ. ເຂດສວນປະຕູໄຊຍາມແລງເນາະ. ຖະໜົນໄກສອນ ພົມວິຫານ ລ່າສຸດ ແນວທາງລົດເມດ່ວນ BRT. ແລ້ວເດ້ທຸກຄົນເອີຍ. ນີ້ເພິ່ນທາສີຂຽວແບບສີຟ້າເນາະ. ຖະໜົນໄກສອນພົມວິຫານ. ແລວທາງລົດເມດ່ວນ BRT ລ່າສຸດທຸກຄົນ. ນີ້ວັນທີ ມື້ນີ້ວັນທີ 17 ເດືອນ 9 2025. ນີ້ ຕົວນີ້ຈອດບໍ່ໄດ້ເດີ ຂາວແດງນີ້ຈອດຢູ່ແຄມທາງມັນບໍ່ໄດ້ຈອດ ແຕ່ວ່າຕອນນີ້ໜ້າຈະຈອດໄດ້ວ່າ ຊົ່ວຄາວບໍ່ໄດ້ ຊົ່ວຄາວກໍບໍ່ໄດ້ເນາະ ແຕ່ວ່າລົດຍັງບໍ່ແລ່ນນີ້ໜ້າຈະເພິ່ນຍັງອັນນັ້ນຢູ່. ຖ້າວ່າອັນນັ້ນມາແລ້ວມັນຈະເປັນ ອັນນີ້ຈອດໄດ້ຊົ່ວຄາວ ອັນນີ້ຂາວເຫຼືອງ ແຕ່ວ່າດຳຂາວນີ້ຈອດໄດ້. ນີ້ເຮົາເຂົ້າສູ່ຖະໜົນໄກສອນພົມວິຫານລະ. ໂອ້ ທາງໜ້າພຸ້ນນະ ເພິ່ນທາສີຟ້າແບບນັ້ນ ບົນແລວທາງ. ໂອ້ ລົດຈັກເຂົ້າໄປພຸ້ນ ແຕ່ວ່າບາດເພິ່ນອັນນັ້ນແລ້ວ ເພິ່ນຈະບໍ່ໃຫ້ເຂົ້າໄປແບບນັ້ນເດີທຸກຄົນ. ບາດເພິ່ນເປີດນຳໃຊ້ເປັນທາງການນະ. ແຕ່ວ່າອັນນີ້ກໍເປີດ ໂອ້ ບ່ອນຂ້າມທາງເພິ່ນເຮັດເປັນສີແດງມາເນາະ. ອັນເພິ່ນເປີດໃຫ້ລົດຜ່ານຊົ່ວຄາວແມ່ນທາງໜ້າເຮົາພຸ້ນ ທາງໜ້າເຮົາບ່ອນອັນນ່າ ວົງວຽນວຽງຈັນ 450 ປີພຸ້ນນະ ໄປຮອດວົງວຽນຈີນາຍໂມ້ບໍ ບໍ່ ວົງວຽນອັນນ່າ ຢູໂມ ຮອດເຂດ ບໍ່ແມ່ນວົງວຽນ ເປັນເຂດຢູໂມເນາະ. ເບິ່ງບັນຍາກາດຍາມແລງໆ ວ່າ ຖ້າເບື້ອງອັນນີ້ອອກມາກ່ອນເນາະ ເບື້ອງນີ້ອອກມາກ່ອນ ສຸດແລ້ວເຮົາຈຶ່ງໄດ້ໄປ ເຫຼືອປະມານ 20 ປາຍ ເຂົ້າໄປເບື້ອງນັ້ນ ເຂົ້າໄປຖະໜົນອາຊຽນເຕ 2 ເອົາໄປຊື້. ບັນຍາກາດຍາມແລງເນາະ ອັນນີ້ໂມງເລີກວຽກເລີກການເລີຍ. ເອົາລະ ໃກ້ໆ ລະ ໃກ້ໄດ້ໄປລະ. ໄປແລ້ວ ໄປ ໂອເຄ. ລ່າສຸດທຸກຄົນ ແລວທາງລົດເມດ່ວນ BRT ອັບເດດພາຊົມເນາະ. ຄູ່ກາງທາງເພິ່ນນັ້ນ ແບບນັ້ນ ນີ້ບໍ່ໜ້າຈະບໍ່ໄດ້ທາສີເນາະ ທາສີແຕ່ບ່ອນມັນເປັນຈຸດສະຖານີ ແລ້ວກະບ່ອນທາງຄົນຍ່າງເຂົ້າໄປຫາສະຖານີຈະເປັນສີແດງເນາະ. ເຮົາສັງເກດເບິ່ງທາງຫຼັງເຮົາມາເມື່ອກີ້ນະ ໂອ້ ທາງໜ້າລົດຕິດຫຼາຍ. ດຽວເຮົາເບິ່ງທາງໜ້ານີ້ ເພິ່ນອະນຸຍາດໃຫ້ລົດເຂົ້າໄປແລ່ນຢູ່ເລນກາງຫັ້ນເນາະ ໃຫ້ວົງວຽນທາງໜ້ານີ້ໄປ ວົງວຽນວຽງຈັນ 450 ປີ ຈົນຍາວໄປຮອດວິວມໍເນາະ ເຂດວິວມໍ ເຂດຫຼັກ 7 ພຸ້ນນະ. ນີ້ເຂົາເຈົ້າກຳລັງແປງຢູ່ນີ້ກໍໄດ້. ມີລົດໂມ້ຢູ່ໂຮງແຮມນີ້ຕິ ເຂົາເຈົ້າກຳລັງຕໍ່ ເວີດໂຮງແຮມ ເປັນບໍລິສັດອັນນັ້ນ ບໍລິສັດປະກັນໄພ. ອັນນີ້ເພິ່ນທາສີແບບນີ້ໝົດຄົນນີ້ ແລ້ວບ່ອນຄົນຍ່າງຂ້າມໄປເພິ່ນຈະໃສ່ສີແດງນີ້ ຄົນນີ້ ຄົນນີ້ສີແດງ ທາສີແດງແບບນີ້. ງມ້າລາຍນຳເນາະ. ນີ້ໃຊ້ທາງໜ້າເຮົາໄປ ໂດຍທີ່ເພິ່ນອະນຸຍາດໃຫ້ແລ່ນຊົ່ວຄາວ ລອງເບິ່ງວ່າມີລົດແລ່ນເຂົ້າໄປບໍ່. ໃຊ້ວົງວຽນຕົວນີ້ ຕົວນີ້ເປັນວົງວຽນວຽງຈັນ 450 ປີເນາະ. ໃຊ້ນີ້ໄປເພິ່ນວ່າ ແຕ່ວ່າຍັງບໍ່ເຫັນລົດເຂົ້າໄປໄດ້ເດ້. ມັນຈະມີໂມງເນາະ 20 ຕາລາງແມັດ ຊົ່ວຄາວວ່າຊັ້ນຊະ ແຕ່ວ່າມື້ນີ້ຍັງບໍ່ເຫັນລົດເຂົ້າ. ອັບເດດລ່າສຸດເນາະທຸກຄົນ ເບິ່ງໄປຊົມໄປ ບັນຍາກາດສົດໆ ວຽງຈັນບ້ານເຮົາ ອັບເດດການປ່ຽນແປງ ການພັດທະນາ. ລົງຂ້າງໜ້ານີ້ເຂດຊອຍໂພນເຄັງ. ມັນກະເປັນອີກໂຄງການໜຶ່ງທີ່ພັດທະນາຄວາມທັນສະໄໝແກ່ບ້ານເມືອງເຮົາເນາະ ເປັນສີສັນໜຶ່ງ ອີກສີສັນໜຶ່ງຂອງບ້ານເຮົາ. ຕ່າງປະເທດເພິ່ນມາຢ້ຽມມາຢາມມາເຫັນກະ ໂອ້ ເມືອງລາວກະມີ BRT ເນາະ ມີຄວາມທັນສະໄໝໄປອີກແບບໜຶ່ງ. ເປັນນີ້ແຫຼະ ການສ້າງສາພັດທະນາ ແຕ່ຫາງສຽງສັງຄົມກະຄືເຮົາເວົ້າແຫຼະ ມີທັງຜູ້ທີ່ຄິດໃນແງ່ບວກ ມີທັງຜູ້ທີ່ຄິດໃນແງ່ລົບເນາະ. ແຕ່ເຮົານີ້ເບິ່ງເປັນມຸມມອງໃນແງ່ບວກໄວ້ເນາະ ມັນເປັນອີກບາດກ້າວໜຶ່ງຂອງການພັດທະນາບ້ານເຮົາເມືອງເຮົາເນາະ. ລົດຈອດແບບນີ້ແຫຼະ ຕັນທາງ. ອອກແລ້ວ ອອກແລ້ວ ອອກແລ້ວ. ໂອ້ ລົດຫຼາຍ. ວຽງຈັນໃນຍາມແລງ. ໂອ້ ລົດຫຼາຍທາງໜ້າເຮົານີ້ ໂມງເລີກວຽກເລີກການ ຕອນນີ້ປະມານ 6 ໂມງ 5 ໂມງປາຍ 6 ໂມງ. ອັບເດດໄປທຸກຄົນເດີ. ມື້ນີ້ຕັ້ງຈັນຮອດສຸກນີ້ມັນຕັ້ງຫຼາຍເນາະ ມື້ນີ້ເປັນມື້ເຂົ້າວຽກເຂົ້າການເດ້. ຖ້າເປັນເສົາອາທິດນີ້ກໍບໍ່ປານໃດດອກ. ຈອດຢູ່ແບບນີ້ ມັນເຮັດໃຫ້ລົດຕິດເດ້ ແບບນີ້ ເຂົາເຈົ້າໃສ່ ເບິ່ງບັນຍາກາດສົດໆໄປນຳດຽວທຸກຄົນ. ລົດບາງທີເຂົາເຈົ້າໃສ່ຖົງແບບນີ້ ປະດັບປະດາໃຈກາງເມືອງເລີຍ. ຊ່ວງນີ້ມັນເປັນກອງປະຊຸມ. ກ້ອງບໍ່ດີໄປ ມີລົດເປ. ເບິ່ງສົດໆໄປທຸກຄົນ. ຖະໜົນນີ້ແມ່ນເປັນຖະໜົນຫຼັກໃຈກາງເມືອງຫຼວງຂອງລາວເຮົາແຫຼະ. ແຕ່ວ່າລົດໃຫຍ່ບໍ່ເຂົ້າແລ່ນເນາະ ກາງທາງມີແຕ່ລົດນ້ອຍເຂົ້າແລ່ນ ລົດຈັກເຂົ້າແລ່ນ. ນີ້ແຫຼະທຸກຄົນ ອັບເດດມື້ນີ້ ນີ້ເຮົາກໍແບບນີ້ເລີຍ ມື້ນີ້ໃສ່ໝວກກັນນັອກແລ້ວທຸກຄົນເອີຍ. ເມື່ອກີ້ເປີດຄລິບບໍ່ໄດ້ເປີດໜ້າ ບໍ່ໄດ້ເອົາທັກທາຍທ່ານຜູ້ຊົມ. ເມື່ອກີ້ຝົນຕົກແລ້ວ ພັກຝົນຢູ່ຫັ້ນ ແລ້ວອອກມາໃສ່ໝວກກັນນັອກແລ້ວ ເກັບບັນຍາກາດມາເລີຍ. ເຮົາກໍຈະເບິ່ງຍາວໆໄປຈົນຮອດສີ່ແຍກໄຟແດງ 450 ປີພຸ້ນແຫຼະ. ອັບເດດລ່າສຸດໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ. ບາງຄົນບາງທ່ານ ໂອ້ ເພິ່ນເຮັດຮອດໃສແລ້ວ ຈັ່ງໃດແລ້ວເນາະ ແລວທາງລົດເມດ່ວນ BRT ອີ່ຫຍັງປະມານນີ້ນະ. ອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປເລື້ອຍໆ ເຮົາກໍໄດ້ ຍັງມີຫຼາຍບ່ອນເນາະ FC ເພິ່ນບອກໄປຖ່າຍໄປອັບເດດເນາະ ແຕ່ເຮົາກໍຍັງບໍ່ທັນໄດ້ໄປເທື່ອທຸກຄົນ ໃນຖັດໆໆໄປເອົາ. ມັນຈະມີປ້າຍສະທ້ອນແສງຢູ່ຄູ່ກາງທາງ ບ່ອນນັ້ນ ຂັ້ນລະຫວ່າງອັນລົດທົ່ວໄປກັບລົດເມດ່ວນແລ່ນນະ ມາກາງຄືນມັນຈະສະທ້ອນແສງເນາະ. ດຽວມື້ໜ້າເຮົາຈະຖ່າຍກາງຄືນໃຫ້ໄດ້ເບິ່ງວ່າມັນຈະເປັນບັນຍາກາດແບບໃດນະ. ທາງຍ່າງເພິ່ນກໍກຳລັງຕິດກະໂຫຼນີ້. ໂອ້ ຝາຄອງລະບາຍນ້ຳ. ຈຸດບ່ອນມັນກວ້າງກໍມີເນາະ ຈຸດບ່ອນມັນກວ້າງກໍມີ ບ່ອນແຄບກໍມີ. ເພິ່ນກໍຂະຫຍາຍອອກໃຫ້ມັນໄດ້ຫຼາຍທີ່ສຸດນັ້ນແຫຼະ ແກ້ໄຂໃຫ້ມັນໄດ້ ໃນໜ້າທີ່ຂອງທາງນີ້ໃຫ້ມັນໄດ້ຫຼາຍທີ່ສຸດເນາະ. ແຕ່ບາງບ່ອນກໍຈະບໍ່ມີທາງຍ່າງເລີຍ ບາງບ່ອນກໍມີຮ້ານເຂົາເຈົ້າຂາຍເຄື່ອງມາແບບນີ້ເລີຍ ທາງຍ່າງບໍ່ມີເລີຍບາງບ່ອນ. ອັນນີ້ຄືບັນຍາກາດສົດເດີທຸກທ່ານ. ອັນນີ້ເຂດໂຮງແຮມ ແຮມລາຊະວົງ. ບໍ່ໄດ້ຂຶ້ນໄປຖ່າຍເທິງດົນເຕີບເນາະ. ເຮົາເຄີຍຂຶ້ນເທື່ອໜຶ່ງເນາະ ຂຶ້ນໄປຕອນນັ້ນດົນເຕີບ. ເອົາໄວ້ໂອກາດໃດເນາະ ຈະມາຂຶ້ນໄປອັບເດດ. ສາມາດຂຶ້ນໄປໄດ້ເນາະ ຄົນເຮົາຖືອາຫານກິນມາຫຍັງກໍຂຶ້ນໄດ້ສະບາຍ. ມັນບໍ່ໄດ້ວ່າ ນັ້ນຜູ້ນີ້ຂຶ້ນເດີ ມັນຫຍັງປະມານນີ້. ເປັນຕຶກໂຮງແຮມແບບບໍລິການສັງຄົມເນາະ ເປັນຜູ້ໃດຂຶ້ນໄປຈຸດນອນບໍ ຫຼືວ່າໄປກິນອາຫານບໍ ແມ່ນຫຍັງກໍໄດ້ ແມ່ນຫຍັງປະມານນີ້ນະ. ບໍ່ໄດ້ຈຳແນກວ່າຜູ້ນັ້ນຂຶ້ນນີ້ ຜູ້ນັ້ນຜູ້ນີ້ຂຶ້ນໄດ້ແບບນີ້. ບາງຄົນລະຢ້ານເນາະ ຄວາມຫຼູຫຼາ ແລ້ວລະຢ້ານ ບໍ່ກ້າຂຶ້ນໄປ ແມ່ນຫຍັງປະມານນີ້. ສາມາດຂຶ້ນໄປໄດ້ເນາະ ມີອາຫານ ມີຫຍັງຫຼາຍຢ່າງຢູ່ຂ້າງໃນ ຄົບວົງຈອນຢູ່ໃນໂຮງແຮມ. ອາຫານຢູໂຣບບໍ ອາຫານລາວ ອາຫານຫຼາຍຢ່າງຢູ່. ໄປຊື່ ຕອນນີ້ຮອດເຂດຫຼັກ 5 ເຂດຫໍປະຊຸມແຫ່ງຊາດແລ້ວ. ຕົວນັ້ນເປັນຫໍປະຊຸມເດ້ ເຮົາຈະຍາວໄປຈົນຮອດນັ້ນພຸ້ນແຫຼະ ຮອດເຂດອັນນ່າ ບົນທາງ 450 ປີພຸ້ນນະ. ອັບເດດໃຫ້ທຸກທ່ານໄດ້ເບິ່ງລ່າສຸດເລີຍ. ເຮົາເປີດຄລິບມາແຕ່ກໍມາແຕ່ທາງເຂດເມືອງສີໂຄດຕະບອງເນາະ ມາຕັ້ງແຕ່ເຂດສວນພະຍາຟ້າງຸ່ມ ພະຍາຟ້າງຸ່ມ ເຂດຊ້າງສາມຫົວພຸ້ນ ອັບເດດມາຕັ້ງແຕ່ພຸ້ນມາແຫຼະ ແລວທາງຂອງລົດເມດ່ວນ BRT ເພິ່ນມານະທຸກຄົນ. ຈອດໄຟແດງ ຕົວນັ້ນອອກມາສຸດພຸ້ນແຫຼະ ອອກມາທາງໜອງໜ້ຽວເນາະ. ອັບເດດຍາມແລງມື້ນີ້ທຸກຄົນເອີຍ ອັບເດດເລື້ອຍໆ ເບິ່ງບັນຍາກາດ ການປ່ຽນແປງ ການພັດທະນາຢູ່ບ້ານເຮົາໃນແຕ່ລະມື້. ຖ້າລົດທາງນັ້ນອອກມາເປັນສິ່ງໄປ ຕອນນີ້ປະມານ 6 ໂມງປາຍ 14 15 ນາທີເນາະ. ເຂົ້າໄປທາງນັ້ນ ຊອດໃສ່ໂພນຕ້ອງເດ້ ເບິ່ງລົດເຂົ້າໄປເບິ່ງນະ ໂພນຕ້ອງ ຈອມມະນີພຸ້ນລະ ເຂດໂຮງໝໍ 150 ຕຽງພຸ້ນລະ. າງຫຼັງກໍລົດຕິດຫຼາຍ. ແດງຂຽວແລ້ວໄປ. ບັນຍາກາດຍາມແລງ ຖະໜົນໄກສອນ ພົມວິຫານ ທຸກຄົນ. ເສັ້ນທາງຫຼັກ ເສັ້ນທາງໃຈກາງເມືອງຫຼວງຂອງນະຄອນຫຼວງວຽງຈັນເຮົາ. ເຂດທາງໜ້າເຮົານີ້ກໍເປັນເຂດຫຼັກ 7 ຜ້າຂາວແລ້ວ ເຂົ້າໄປທາງໜ້າຕະຫຼາດ ເຂດບ້ານສີວິໄລເນາະ. ເຮົາຍັງບໍ່ໄດ້ເຂົ້າໄປດົນເຕີບເລີຍ. ເພິ່ນເຮັດທາງແຕ່ເຂດສີວິໄລຍາວໄປຮອດເຂດບ້ານຊ້າງຄູພຸ້ນເລີຍ ເພິ່ນເຮັດໃໝ່ນະ ເພິ່ນຈະປູເບຕົງນະ. ດຽວຈະໄປອັບເດດຢູ່ເນາະ ເຮົາເຄີຍໄປຖ່າຍຫຼາຍເຕີບຄລິບແລ້ວແຫຼະ. ໂຕເຂດຍົກຢູ່ທາງໜ້າເຮົານີ້ຈະເປັນໂຮງໝໍເນາະ ເພິ່ນກຳລັງເຮັດໃໝ່ ໂຮງໝໍເອກະຊົນ ໂຮງໝໍສະຫວັນຫວາ ອີ່ຫຍັງປະມານນີ້ແຫຼະ ພູສະຫວັນອິນເຕີເນຊັນແນວ ອີ່ຫຍັງປະມານນີ້ແຫຼະ. ນີ້ເຂດບ້ານຜ້າຂາວເນາະ ເຂດນີ້ນະ ໃສ່ທາງນີ້ນະຄອນຫຼວງວຽງຈັນ. ລົດບໍ່ຕິດລະໂມງນີ້ເນາະ. ໂອ້ ບ້ານສີໄວ ຮອບໜຶ່ງເຂົ້າໄປທາງນີ້ ໄປທາງສີວິໄລ. ໂອ້ ພວກນີ້ເຮົາບໍ່ເຄີຍເຂົ້າ ມື້ໜ້າຈຶ່ງເຂົ້າໄປເບິ່ງ. ໂຕນັ້ນເຂົາເຈົ້າໃຫ້ເຊົ່າໃນຕຶກອາຄານໂຕນັ້ນ. ເພິ່ນໃຫ້ລົດແລ່ນຊົ່ວຄາວຕັ້ງແຕ່ວົງວຽນວຽງຈັນ 450 ປີ ມາຮອດນີ້ ຮອດທາງໜ້າເຮົານີ້ ຮອດເຂດຢູໂມນີ້ນະ. ໃຫ້ອະນຸຍາດໃຫ້ລົດທົ່ວໄປສາມາດເຂົ້າໃນໄດ້ ຊົ່ວຄາວຊື່ໆເດ້ ບໍ່ແມ່ນຕະຫຼອດໄປເດ້. ຢູ່ໝໍ້ນີ້ ຮອດນີ້ ຮອດນີ້ແລ້ວກໍຕໍ່ໄປກໍເຂົ້າບໍ່ໄດ້ແລ້ວເດ້. ນີ້ຢູ່ໝໍ້ປ້າຍຂາວໆ ເທິງໆ ເທິງໆ ນະ. ເດ້ ຮອດນີ້ເນາະ ສຸດນີ້ເພິ່ນໃຫ້ເຂົ້າຊົ່ວຄາວ. ນີ້ໜ້າຈະເປັນຢູ່ໝໍ້ ຮອດສຸດຕົວນີ້ ແລ້ວຕໍ່ໄປເພິ່ນບໍ່ໃຫ້ເຂົ້າແລ້ວ. ເພິ່ນຈະມີປ້າຍລັດ ໃຫ້ເຂົ້າແຕ່ສ່ຳນັ້ນ ແລ້ວກໍມີໂມງ ຖ້າກາຍໂມງກໍໃຫ້ເຂົ້າບໍ່ໄດ້ເນາະ. ຖ້າລົດໄຖເຂົ້າໄປຢຽບໄປອັນນັ້ນ ເຮັດໃຫ້ຊັບສິນຂອງລັດນັ້ນແຫຼະເສຍຫາຍ ເພິ່ນກໍຈະມີການປັບໃໝໃສ່ໂທດເນາະ. ບໍ່ໄດ້ໄປເຮັດໄປເສົາຕອກເສົາທາງ ອັນນີ້ເຮົາກໍຕ້ອງຮັກສາຊ່ວຍກັນເນາະ ເປັນສິ່ງສ່ວນລວມເດ້ ຂອງບ້ານເມືອງເຮົາ ເຮົາກໍຕ້ອງຊ່ວຍກັນອະນຸລັກຮັກສາທຸກຄົນເດ້. ເປັນຊັບສົມບັດສ່ວນລວມເນາະ ໝູ່ເຮົາເຈົ້າຂ້ອຍ ຂອງເຮົາທຸກຄົນນີ້ແຫຼະ ຂອງຄົນເຮົາ ຂອງຄົນລາວເຮົາທຸກຄົນນີ້ແຫຼະ ເປັນເຈົ້າການນຳກັນ ຊັບສົມບັດຂອງຊາດເຮົາ. ອັນນີ້ເລີຍແມ່ນຕ້ອງຊ່ວຍກັນແບບນັ້ນເນາະທຸກຄົນ. ນີ້ເຮົາຈະໄປຮອດເຂດທາງໜ້າເລີຍ ຮອດເຂດອັນນ່າ ທາງ 450 ປີນະ ອັບເດດແນວທາງລົດເມດ່ວນ BRT ເນາະ ແລະ ມື້ນີ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ບາງຄົນບາງທ່ານກໍຢູ່ນະຄອນຫຼວງວຽງຈັນນີ້ ບາງຄົນບາງທ່ານກໍທ່ຽວຢູ່ເສັ້ນທາງເສັ້ນນີ້ຕະຫຼອດ ເຫັນເລື້ອຍໆດອກ. ແຕ່ເພື່ອຜູ້ບາງຄົນບາງທ່ານເນາະ ເພິ່ນຢູ່ຕ່າງແຂວງບໍ່ ຢູ່ທີ່ອື່ນໆຫັ້ນນະ ເພິ່ນຢາກເຫັນຢາກຮູ້ເຖິງການປ່ຽນແປງ ການພັດທະນາເນາະ ຄືບໜ້າຂອງ ການຢູ່ບ້ານເຮົາ ເປັນຈັ່ງໃດ ຮອດໃສແລ້ວ ຫຍັງປະມານນີ້ໄປ. ໂອ້ ໜ້ານີ້ລົດຄືວ່າຢາກຫຼາຍເນາະ ລົດຕິດເດ້. ວ່າມັນຕິດໄປຮອດອັນໄຟແດງນັ້ນພຸ້ນວະ ໄຟແດງອັນ 450 ປີພຸ້ນບໍ? ໂອ້ ແມ່ນແທ້ເດ້. ນີ້ແຫຼະຄົນ ສະພາບການສັນຈອນຢູ່ບ້ານເຮົາໃນຍາມແລງ. ຕອນແລງໃນເບື້ອງນີ້ຈະຫຼາຍຢູ່ແລ້ວເນາະ. ອອກເມືອງ ເລີກວຽກເລີກການ ຕອນເຊົ້າລະເບື້ອງນັ້ນຫຼາຍ ເດີນເບື້ອງນັ້ນພຸ້ນ. ອັນນີ້ຂາອອກ ຕອນແລງຂາອອກນະ ຕອນເຊົ້າລະຂາເຂົ້າ. ຈັກວ່າຕິດເນາະ. ໂອ້ ໄປຫຼາຍຢູ່. ເປັນໂຮງຮຽນຫວານີ້ ອອສກາ. ເຂົາເຈົ້າຄືຂ້າມໄປທາງນັ້ນເນາະ ຂຶ້ນໄປທາງເທິງພຸ້ນໄດ້. ລົດໃຫຍ່ໄປທາງນີ້ຕິດເດ້. ໂຮງຮຽນຂັບຂີ່ ຮຽນຊີບການຂັບຂີ່. ລໍຄົນນີ້. ຂ້າງຫຼັງເຂົາກໍຕິດແລ້ວ. ຍາວໄປກ່ອນ. ໂອ້ ໃສ່ຖົງຊາກປະດັບປະດາແບບນີ້ ມັນຍາວມາ. ທຸງຊາດລາວ ທຸງພັກປະຊາຊົນປະຕິວັດລາວ ສອງຂ້າງທາງເນາະ ບ້ານເຮືອນ. ໄປຕໍ່ ໄປຕໍ່. ໂອ້ ໂອ້ ຍັງປືດໄປໄດ້ເທື່ອລະໜ້ອຍ. ມັນໜ້າຈະຕິດໄປຮອດອັນນັ້ນພຸ້ນແຫຼະ ຮອດໄຟແດງອັນ 450 ປີ ຖະໜົນ 450 ປີ. ຂາອອກນີ້ຕິດຢູ່ແລ້ວເນາະ. ແລ້ວເຮົາຈະບັນທຶກຄລິບໜຶ່ງທຸກຄົນ ຢູ່ເຂດທາງໜ້າເຮົາຫັ້ນນະ ປິດແລ້ວເຮົາຈະຕໍ່ໄປທາງອັນດອນມູນເນາະ. ບໍ່ໄດ້ໄປທາງນັ້ນດົນເຕີບລະ ເຮົາໄດ້ມາທາງນີ້ແລ້ວກໍຈະຕໍ່ໄປອີກເປັນຄລິບທີສອງ. ຄລິບນີ້ມັນຈະຍາວລະ ຈະເບິ່ງການສັນຈອນຢູ່ເຂດນີ້ໄປຮອດຫັ້ນ ແລ້ວກໍຈະເປັນການປິດຄລິບເນາະ. ຝົນຫາກະເຊົາຕົກທຸກຄົນ. ໄປໄດ້ເທື່ອລະໜ້ອຍ ຕູດໄປ ຕູດໄປ. ອໍ ນີ້ເປັນຕະຫຼາດ ຕະຫຼາດຈີນ ຕະຫຼາດວັດສະດຸລາວຊຽນກຸມຈິນຂອງຈີນ. ໂອ້ ໃຫຍ່ເນາະ ຮ້ານໃຫຍ່ເດ້ ຍາວເຂົ້າໄປໃນພຸ້ນ. ການສັນຈອນຢູ່ຖະໜົນໄກສອນພົມວິຫານ ແລງຂອງວັນທີ 17 ເດືອນ 9 2025 ອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປ. ໂອ້ໂຫ ມີໂນນອັນນັ້ນ. ຂີ່ເທົ່ານີ້ກໍໄດ້ແລ້ວ. ອັນນີ້ລົດເຂົາເຈົ້າແປງທາງ. ຢູ່ສະຖານີກັນ. ໂອ້ ຕິດລະ. ອັນນີ້ລົດເຄ ໜ້າຈະເປັນລົດເຄນະ ຄັນນ້ອຍໆ. ທາງຫຼັງກໍຕິດເນາະ. ໂອ້ ລົດຫຼາຍ ຕອນແລງມາ ຕອນເຊົ້າລະເບື້ອງນັ້ນ ຕອນແລງລະເບື້ອງນີ້. ລົດຕິດກໍຕິດນຳດຽວທຸກຄົນ ເບິ່ງແບບສົດໆເລີຍນະ. ໂອ້ ໄດ້ຫຼາຍເຕີບນາທີແລ້ວເຮົາ ຄລິບນີ້ກໍໄດ້ ເບິ່ງແບບຍາວໆ ຮຽວທາມໄປ. ທາງໜ້າເຮົານີ້ເປັນອັນນັ້ນລະ ທາງໜ້າເຮົານີ້ ໄຟແດງວົງວຽນ ວຽງຈັນ 250 ປີ ຫຼືບໍ່ແມ່ນ? ໂອ້ ເວົ້າຖືກ ເວົ້າຜິດ ເປັນນີ້ຜິດໆຖືກໆຢູ່ ໂອ້ຍ ມື້ນີ້ເປັນໄຟແດງອັນທາງ 450 ປີເນາະ. ເອົາຂຶ້ນທາງນີ້ຊະ ໂຍກ ໂຍກ. ໂອ້ໂຫ ລົດຫຼາຍເລີຍ. ເຂົ້າກາງ ເຂົ້າກາງ. ໂອ້ໂຫ ໂອ້ ລົດຫຼາຍ ລົດຫຼາຍ. ໜ້ານີ້ໄຟແດງ ເອົາໄປໜ້າຈະໄປຄາຢູ່ທາງກາງນີ້ລະ ຕົວນີ້. ລົດຈະໄດ້ບໍ່ແຮງຫຼາຍເນາະ ໄປງ່າຍເລີຍ ໄດ້ຢູ່ບໍ່? ໂອ້ ທາງນັ້ນເນາະ ລົດໄປທາງນັ້ນ. ໄຟແດງ ຊິກແຊັກ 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 ຊິກແຊັກ. ເຮົາຈະໄປ ຊື້ແລ້ວໄປປິດຄລິບເອງເນາະ. ໂອ້ຍ ຕົວຖັດໄປເນາະ. ເບິ່ງນັ້ນ ມາແຕ່ທາງ ລົດມາແຕ່ທາງຖະໜົນ 450 ປີ ເຂົ້າໄປທາງນີ້ ໄປທາງດົງໂດກເນາະ ໄປເລກທີ 13 ເດີ ເຂົ້າໃສ່ທາງດ່ວນເລີຍ. ເຮົາໄປປິດຄລິບຢູ່ກາຍໄຟແດງນີ້ໄປບໍ່ໄດ້. ໂອ້ ລົດຍັງເກົ່າມາ. ໂອ້ ລ້ຽວໄດ້ຢູ່ບໍ່? ໄດ້. ຊຽງຂວາງ ໂອ້ ອອກໄປທາງນີ້ເລີຍວ່າຊຽງຂວາງ. ອອກໄປນີ້ກໍໄປສອດໃສ່ໄປບ່ອນທາງລົດອັນນັ້ນເນາະ ລົດເມ ລົດໄຟອັນນັ້ນ ສອດໄປພຸ້ນ ບ່ອນເຮົາເຄີຍຖ່າຍອອກມາໃຫ້ທຸກທ່ານໄດ້ເບິ່ງ. ໃຫ້ໄດ້ໄປລະ. ຕອນແລງແລ້ວລົດຢາກຫຼາຍເລີຍ. ເຮົາຊິໄປປິດຄລິບແຖວທາງໜ້າ. ສຽງລົດ ໂອ້ ລົດເມກ່ອນຊິອອກນີ້ມາຈອດຢູ່ເຂດນີ້ກ່ອນ. ໂອ້ ເຮົາຊິປິດຄລິບຢູ່ທາງໜ້າ ປິດຄລິບຢູ່ນີ້ແລ້ວຈຶ່ງບັນທຶກໃນຄລິບຖັດໄປເນາະ. ປິດຢູ່ນີ້ແຫຼະ ທີ່ໂຮງແຮມ. ໂອ້ ຍາວຄລິບນີ້. ໂອ້ ເຫື່ອອອກໝົດເລີຍທຸກຄົນເອີຍ. ເອົາ ຄລິບນີ້ປະມານນີ້ຊະທຸກຄົນ. ໄວ້ພົບກັນໃໝ່ໃນຄລິບຖັດໄປເນາະ. ເຮົາຈະໄປທາງດອນໜູນພຸ້ນແຫຼະ. ດຽວຈົບໄວ້ພຽງສ່ຳນີ້. ລໍຮັບຊົມໃນຄລິບຖັດໄປ. ຍາວສົມຄວນລະ. ຂອບໃຈທຸກຄົນ. ສະບາຍດີ.